ເຊິ່ງມັນກໍຄືການນຳເງິນທີ່ ເງິນສົກກະປົກຫັ້ນແຫຼະເນາະ, ເງິນທີ່ໄດ້ມາຈາກການຄ້າຂາຍຢາເສບຕິດ, ເງິນທີ່ໄດ້ມາຈາກການຄ້າອາວຸດຈັ່ງຊີ້. ຍິນດີຕ້ອນຮັບສູ່ລາຍການຮຽນຮູ້ກົດໝາຍລາວ ໂດຍໂຄເຄນ ອິນສຸວັນ. You are listening to Lao Law Learning by Cocaine Insuwan. ສະບາຍດີບັນດາທ່ານ, ຂໍຕ້ອນຮັບບັນດາທ່ານສູ່ລາຍການຮຽນຮູ້ກົດໝາຍ ຈາກຊ່ອງຢູທູບ ໂຄເຄນ Lao Law Channel. ມື້ນີ້ເປັນອີກມື້ໜຶ່ງເນາະ ທີ່ຂ້າພະເຈົ້າຈະໄດ້ມາເວົ້າມາວ່າ ແລະກໍມາເຜີຍແຜ່ ມາອະທິບາຍກ່ຽວກັບບາງມາດຕາຂອງກົດໝາຍ. ຫວັງວ່າບັນດາທ່ານອາດຈະມີຄວາມສົນໃຈ ຫຼືບາງທ່ານກໍອາດຈະຢາກຮູ້ເນາະ ແຕ່ຊອກຫາຊ່ອງທາງໃນການຊອກຮູ້ບໍ່ໄດ້ເນາະ, ທ່ານສາມາດເຂົ້າມາຢ້ຽມຊົມເນາະ ໃນຊ່ອງຢູທູບຂອງຂ້າພະເຈົ້າໄດ້ເນາະ. ສຳລັບມື້ນີ້ເນາະ ຂ້າພະເຈົ້າຊິໄດ້ມາເວົ້າກ່ຽວກັບການຟອກເງິນເນາະ ຢູ່ໃນປະມວນກົດໝາຍອາຍາຂອງ ສປປ ລາວ ກໍໄດ້ກຳນົດຂອງການຟອກເງິນເນາະ. ແຕ່ກ່ອນຈະເຂົ້າໄປເນື້ອໃນຫັ້ນ ຂ້າພະເຈົ້າຢາກຈະອະທິບາຍ ຫຼືໃຫ້ຄວາມກະຈ່າງແຈ້ງກ່ຽວກັບນິຍາມຂອງການຟອກເງິນນີ້ແມ່ນຫຍັງເນາະ. ຄຳວ່າການຟອກເງິນ ຄຳສັບພາສາອັງກິດແມ່ນ money laundering ເນາະ, ມັນຄືການນຳເອົາເງິນທີ່ໄດ້ຈາກການກະທຳຜິດທາງກົດໝາຍ ຫຼືໄດ້ມາຢ່າງຜິດກົດໝາຍ ມາປິດບັງທີ່ມາທີ່ໄປ ຫຼືຕົ້ນທາງ ໃຫ້ກາຍເປັນເງິນທີ່ໄດ້ມາຢ່າງຖືກຕ້ອງຕາມກົດໝາຍເນາະ ໂດຍທີ່ບໍ່ໄດ້ຖືກການກວດສອບ ຫຼືຖືກຈັບຈາກເຈົ້າໜ້າທີ່ເນາະ. ເຊິ່ງມັນກໍຄືການນຳເງິນທີ່ ເງິນສົກກະປົກຫັ້ນແຫຼະເນາະ, ເງິນທີ່ໄດ້ມາຈາກການຄ້າຂາຍຢາເສບຕິດ, ເງິນທີ່ໄດ້ມາຈາກການຄ້າອາວຸດຈັ່ງຊີ້ເນາະ, ເງິນທີ່ໄດ້ມາຈາກການສໍ້ໂກງເນາະ. ອັນນີ້ແມ່ນເງິນທີ່ໄດ້ມາແບບສົກກະປົກເນາະ, ໃຫ້ມາຟອກໃຫ້ມັນຂາວສະອາດ. ຄວາມໝາຍກໍຄື ຟອກກໍຄືການຊັກນີ້ ຄືເຮົາຊັກເຄື່ອງນີ້ແຫຼະເນາະ. ເງິນທີ່ສົກກະປົກ ເງິນທີ່ໄດ້ມາຢ່າງຜິດກົດໝາຍ ມາແລ້ວມາຊັກ ມາຟອກໃຫ້ມັນຂາວ ໃຫ້ມັນຖືກຕ້ອງ ແລະນຳເອົາມາໃຊ້ຈ່າຍເນາະ, ເອົາໄປຊື້ທີ່ດິນ ເອົາໄປຊື້ອະສັງຫາລິມະຊັບເນາະ, ເອົາໄປຊື້ລົດຊື້ຫຍັງກໍແລ້ວແຕ່ເນາະ ທີ່ວ່າເອົາມາເຮັດທຸລະກຳເນາະ ທາງການເງິນເນາະ, ໂດຍທີ່ວ່າຕົ້ນເຫດຂອງເງິນຫັ້ນແມ່ນໄດ້ມາຈາກສິ່ງທີ່ຜິດກົດໝາຍເນາະ, ເປັນເງິນທີ່ບໍ່ສະອາດເນາະ, ເປັນເງິນທີ່ສົກກະປົກ ເຂົາເອີ້ນວ່າເນາະ. ເຊິ່ງການຟອກເງິນນີ້ກໍມີຫຼາຍໆປະເທດເນາະ ທີ່ຖືວ່າເປັນການຜິດອາຊະຍາກຳເນາະ, ເປັນການອາຊະຍາກຳເນາະ. ເຊິ່ງກົດໝາຍຫຼາຍໆປະເທດກໍໄດ້ກຳນົດເນາະ ກຳນົດໃຫ້ມີການລົງໂທດຫັ້ນແຫຼະເນາະ ກ່ຽວກັບການຟອກເງິນນີ້ເນາະ. ສຳລັບການຟອກເງິນນີ້ມັນກະມີຂັ້ນຕອນຂອງມັນເນາະ, ມັນມີຂັ້ນຕອນຂອງມັນສຳລັບການຟອກເງິນເນາະ. ຂັ້ນຕອນອັນທີໜຶ່ງກໍຄືການເຄື່ອນຍ້າຍເງິນຫັ້ນເນາະ. ຕົວຢ່າງວ່າເງິນນີ້ຢູ່ຕ່າງປະເທດຊະເນາະ ທີ່ວ່າເຂົາເຈົ້າໄດ້ມາຈາກການຄ້າອາວຸດ, ການຄ້າຂອງເຖື່ອນ, ຄ້າຢາເສບຕິດ ຕົວຢ່າງເນາະ ແລະເຂົາຕ້ອງນຳເອົາເງິນນີ້ຂ້າມປະເທດ ເພື່ອຈະເອົາໄປໃຊ້ຈ່າຍຢູ່ໃນປະເທດນັ້ນໆ ປະເທດໃດໜຶ່ງເນາະ ເພື່ອໃຫ້ມັນຖືກກົດໝາຍເນາະ. ຕົວຢ່າງເຂົາເຈົ້າຟອກເງິນຢູ່ປະເທດເມັກຊິໂກ ຕົວຢ່າງເນາະ, ເມັກຊິໂກນີ້ທັງມີມາເຟຍຄ້າຂາຍຢາເສບຕິດຫຼາຍເດ້ເນາະ. ເຂົາເຈົ້າຕ້ອງການນຳເງິນເຂົ້າມາໃນບ້ານເຮົາ, ສົມມຸດວ່າມາໃຊ້ຈ່າຍໃນບ້ານເຮົາ, ເຂົາກໍຕ້ອງມີວິທີການເນາະ ໃນການເພື່ອເອົາເງິນເຂົ້າມາໃນປະເທດເຮົາ. ເຊິ່ງວິທີການມັນກໍມີຫຼາກຫຼາຍເນາະບັນດາທ່ານ, ກໍຄືທີ່ບັນດາທ່ານໄດ້ເບິ່ງຂ່າວເບິ່ງຫຍັງເນາະ, ບາງເທື່ອກໍອາດຈະມີການສົ່ງມາ ຄັນວ່າມີການໂອນນີ້ ແນ່ນອນມັນຕ້ອງມີການກວດສອບເນາະ. ແຕ່ປັດຈຸບັນນີ້ມັນມີລະບົບເງິນດິຈິຕອນເນາະ ກໍຄືເງິນອີເລັກໂທຣນິກເນາະ ຈະເປັນແບບຄຣິບໂຕ ເປັນແບບບິດຄອຍເນາະ ຫຼືວ່າຫຼຽນເປັນສິນຊັບດິຈິຕອນເນາະ. ເຂົາເຈົ້າຈະເອົາເງິນພວກນີ້ໄປຊື້ໃນສິນຊັບຂອງດິຈິຕອນນີ້ເນາະ. ຫຼັງຈາກນັ້ນກໍເອົາສິນຊັບດິຈິຕອນນີ້ໂອນມາປະເທດທີ່ເຂົາຈະໄປຟອກຫັ້ນເນາະ. ຫຼັງຈາກນັ້ນກໍເຂົາຈະມີການຄ້າຂາຍຫຼຽນຄຣິບໂຕໂຕນີ້ເນາະ. ອັນນີ້ກໍເປັນຊ່ອງທາງໜຶ່ງເນາະ ແລະກໍຍັງມີຫຼາຍຊ່ອງທາງເນຍ ຫຼາຍຊ່ອງທາງເນາະ. ຖ້າເປັນການຟອກເງິນຢູ່ພາຍໃນນີ້ແຮ່ງຄິດວ່າມັນງ່າຍເນາະ. ມັນງ່າຍແນວໃດ? ມັນບໍ່ໄດ້ໂອນຂ້າມປະເທດເນາະ. ຕົວຢ່າງວ່າ ຄົນພາຍໃນເຮົານີ້ຢູ່ໃນ ສປປ ລາວເຮົາເນາະ ຄ້າຂາຍຢາເສບຕິດເນາະ ໄດ້ເງິນມາຫຼາຍ ເຂົາເຈົ້າກໍຈະມີການຟອກເງິນເນາະ ອາດຈະເອົາເງິນຫັ້ນໄປຊື້ທີ່ດິນເນາະ ເອົາໄປຊື້ທີ່ດິນ ເອົາໄປຊື້ຄຳ ໄປຊື້ຊັບສິນເນາະ. ບາງເທື່ອເງິນອາດຈະໄດ້ມາຈາກການຄໍຣັບຊັນເນາະ ການສໍ້ລາດບັງຫຼວງ ໄດ້ມາ ເຂົາເຈົ້າກໍເອົາໄປຜັນເງິນຫັ້ນໄປເປັນຢ່າງອື່ນ ໄປເປັນຊັບສິນປະເພດອື່ນ ເພື່ອໃຫ້ເງິນຫັ້ນມີຄວາມຂາວສະອາດເນາະ. ອັນນີ້ມັນການເຄື່ອນຍ້າຍ ການເຄື່ອນຍ້າຍ. ແລະ ອັນທີສອງນະ ຫຼັງຈາກເຄື່ອນຍ້າຍແລ້ວ ມັນຈະມີການປັບປົກປິດ ປົກປິດພ້ອມເດ້ເນາະ ປົກປິດບໍ່ໃຫ້ເຂົາຮູ້ເດ້ເນາະ. ຖ້າວ່າໄດ້ເງິນມາຢ່າງຜິດກົດໝາຍນີ້ເນາະ ເປັນການພະຍາຍາມປົກປິດຊ້ອນເນາະ ທີ່ມາຂອງເງິນຫັ້ນ ໂດຍການເຮັດທຸລະກຳທີ່ຊັບຊ້ອນ ເພື່ອໃຫ້ຕິດຕາມກວດສອບໄດ້ຍາກຂຶ້ນເນາະ. ອາດຈະມີການເອົາມາເຮັດທຸລະກິດເນາະ ບາງເທື່ອອາດຈະມາເຮັດເປັນແບບຄ້າຂາຍອອນລາຍເນາະ ແລ້ວເຂົາເຈົ້າກໍມີການອ້າງອີງວ່າເງິນນີ້ຫາໄດ້ຈາກທຸລະກິດໂຕນີ້ເນາະ ເງິນນີ້ຫາໄດ້ຈາກການເຮັດທຸລະກິດຄ້າຂາຍອອນລາຍ ສົມມຸດວ່າ ຫຼືວ່າເງິນນີ້ອາດຈະໄດ້ມາຈາກການເຮັດທຸລະກິດໂຮງແຮມບໍເນາະ ທຸລະກິດຕ່າງໆ ເຂົາເຈົ້າຈະເອົາເງິນຫັ້ນມາປົກປິດເນາະ. ວິທີການປົກປິດກໍມີຫຼາຍວິທີເນາະ. ໜຶ່ງ ອາດຈະມີການເຮັດທຸລະກິດເນາະ ສ່ວນຫຼາຍແມ່ນເຮັດທຸລະກິດເນາະ ແລ້ວກໍຊື້ອະສັງຫາເນາະ. ແລະ ສຳລັບຂັ້ນຕອນທີສາມ ແມ່ນການນຳອອກມາໃຊ້ເນາະ. ຫຼັງຈາກທີ່ມີການເຄື່ອນຍ້າຍ ແລະ ມີການປົກປິດຖືກຕ້ອງຕາມກົດໝາຍຮຽບຮ້ອຍ ແລ້ວເຂົາເຈົ້າຈະນຳເອົາມາໃຊ້ເດ້ ບາດນີ້ເງິນນີ້ເນາະ ເປັນການຟອກເດ້ ເປັນການຟອກເງິນເນາະ. ຫຼັງຈາກນັ້ນກໍນຳເງິນດັ່ງກ່າວໄປລົງທຶນເນາະ ລົງທຶນປະກອບກິດຈະການທີ່ຖືກຕ້ອງຕາມກົດໝາຍ ຈົດທະບຽນເນາະ ອອກເລກທະບຽນຖືກຕ້ອງຕາມກົດໝາຍ ເພື່ອໃຫ້ເງິນນັ້ນຖືກນຳມາໃຊ້ໃນລະບົບການເງິນ ແລະ ລະບົບເສດຖະກິດ ໂດຍອາດຈະນຳເງິນສ່ວນໜຶ່ງທີ່ໄດ້ມາຢ່າງຖືກຕ້ອງຕາມກົດໝາຍ ມາປະສົມປະສານເຂົ້າດ້ວຍກັນ ເພື່ອໃຫ້ມັນມີການກວດສອບຍາກຂຶ້ນເນາະ. ອັນນີ້ແມ່ນວິທີການເນາະ. ສຳລັບກົດໝາຍນີ້ ສຳລັບປະມວນກົດໝາຍອາຍາຂອງ ສປປ ລາວ ກໍໄດ້ກຳນົດໄວ້ຈະແຈ້ງເນາະ ໃນມາດຕາທີ 130 ນີ້ ໄດ້ກຳນົດວ່າ ການຟອກເງິນແມ່ນການປ່ຽນຮູບ ການນຳເງິນ, ການເຄື່ອນຍ້າຍ, ການແລກປ່ຽນ, ໄດ້ມາ, ຄອບຄອງ, ໂອນກຳມະສິດທີ່ແທ້ຈິງຂອງເງິນ ຫຼື ຊັບສິນອື່ນທີ່ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງໂດຍທີ່ຮູ້, ໄດ້ຮູ້ ຫຼື ສົງໄສວ່າເງິນ ຫຼື ຊັບສິນນັ້ນມາຈາກການກະທຳຜິດ ເພື່ອປົກປິດ ຫຼື ຊຸກເຊື່ອງຄຸນລັກສະນະທີ່ມາຂອງເງິນ, ທີ່ຕັ້ງຂອງຊັບສິນ, ພ້ອມເຮັດໃຫ້ເງິນ ຫຼື ຊັບສິນດັ່ງກ່າວຫັ້ນຖືກຕ້ອງຕາມກົດໝາຍແດ່ເນາະ. ອັນນີ້ມັນເປັນອັນນີ້ ກົດໝາຍລາວເຮົາກໍໄດ້ກຳນົດເດ້ເນາະ ປະມວນກົດໝາຍອາຍານີ້ເນາະ. ບັດນີ້ບຸກຄົນໃດທີ່ໄດ້ກະທຳຜິດສະຖານຟອກເງິນນີ້ເນາະ ເພິ່ນໄດ້ກຳນົດໂທດໃສ່ອີກເນາະ. ຕົວຢ່າງວ່າ ບຸກຄົນທີ່ໄດ້ກະທຳຜິດໃນສະຖານຟອກເງິນທີ່ມີມູນຄ່າຕ່ຳກວ່າ 1 ຕື້ລົງມາເນາະ ຈະຖືກ ຕັດສິນຕັດອິດສະຫຼະພາບແຕ່ 3 ປີຫາ 7 ປີ ແລະ ຈະຖືກປັບໃໝ 300 ລ້ານຫາ 500 ລ້ານເນາະ ແລະ ຈະຖືກຮິບຊັບທັງໝົດເນາະ. ໝາຍຄວາມວ່າ ຖ້າຜູ້ໃດຟອກເງິນທີ່ມີມູນຄ່າຕ່ຳກວ່າ 1 ຕື້ລົງມານີ້ນະເນາະ ຈະຖືກຈຳຄຸກແຕ່ 3 ຫາ 7 ປີ, ປັບໃໝ 300 ຫາ 500 ລ້ານ ແລະ ຊັບທັງໝົດທີ່ຜູ້ກ່ຽວມີ ເອົາເງິນຈາກການຟອກນີ້ໄປຊື້ ຕົວຢ່າງໄປຊື້ທີ່ດິນ ຊື້ເຮືອນ ຊື້ລົດ ຊື້ຫຍັງກໍແລ້ວແຕ່ ແມ່ນຈະຖືກຮິບ ຮິບເປັນຂອງລັດເລີຍເນາະ ໄປຖືກຮິບເປັນຂອງລັດ. ໃນກໍລະນີທີ່ໄດ້ກະທຳຜິດ ເຊິ່ງມີມູນຄ່າເກີນ 1 ຕື້ຂຶ້ນໄປເນາະ ຈະຖືກລົງໂທດຕັດອິດສະຫຼະພາບແຕ່ 7 ປີຫາ 10 ປີເນາະ ແລະ ຈະຖືກປັບໃໝແຕ່ 500 ລ້ານຫາ 700 ລ້ານ ແລະ ຈະຖືກຮິບຊັບທັງໝົດເນາະ. ແລະ ໃນກໍລະນີທີ່ມີການຈັດຕັ້ງເປັນກຸ່ມກ້ອນ ຫຼື ມີການກະທຳຜິດທີ່ເປັນອາຈິນ ຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີຂຶ້ນໄປເນາະ 10 ປີຫາ 15 ປີເນາະ ຈະຖືກປັບໃໝແຕ່ 700 ລ້ານຫາ 900 ລ້ານ ແລະ ຈະຖືກຮິບຊັບເຊັ່ນດຽວກັນເນາະ ແລະ ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດເນາະ. ອັນນີ້ແມ່ນການຟອກເງິນເນາະ. ບາງທ່ານກໍອາດຈະເຄີຍໄດ້ຍິນຄຳວ່າ ໂອ້ ມີການຟອກເງິນ ຟອກຫຍັງ ແຕ່ຍັງບໍ່ທັນເຂົ້າໃຈແຈ້ງວ່າການຟອກເງິນນີ້ແມ່ນຫຍັງ, ນິຍາມຂອງມັນແມ່ນຫຍັງ ແລະ ກົດໝາຍກຳນົດໂທດແນວໃດເນາະ. ອັນນີ້ກໍຫວັງວ່າຈະເປັນປະໂຫຍດເນາະ ບໍ່ຫຼາຍກໍໜ້ອຍ ໃຫ້ແກ່ບັນດາທ່ານທີ່ໄດ້ຮັບຟັງນີ້ເນາະ. ຖ້າຖືກໃຈ ມັກວິດີໂອນີ້ກໍຢ່າລືມກົດໄລ້ ກົດ Subscribe ກົດແຊເນາະ ໃຫ້ໝູ່ເພື່ອນໄດ້ຮັບຮູ້ນຳເນາະ. ເອົາ ສຳລັບ EP ນີ້ກໍຂໍພຽງເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມ.